ພໍ່ແມ່ພີ່ນ້ອງທຸກຄົນທຸກທ່ານ ເຄີຍມາທ່ຽວປະເທດລາວບໍ່? ເຄີຍມາເສັ້ນທາງປະເທດລາວບໍ່? ເຄີຍມາທ່ຽວຊົນນະບົດປະເທດລາວບໍ່ເນາະ? FC ຢູ່ທາງຝັ່ງໄທ ແລະ ຢູ່ທາງຕ່າງປະເທດ ຜູ້ໃດທີ່ຄິດຮອດບ້ານເນາະ ກະຢ່າລືມຮັບຊົມເບິ່ງວິດີໂອນີ້ ແລະກະວິດີໂອຕອນຕໍ່ໄປເນາະ ທີ່ວ່າທິດບັງຈະໄດ້ຖ່າຍໃຫ້ເບິ່ງຍ້ອນຫຼັງແດ່ກະໄດ້. ການເດີນທາງຂອງເຮົາມື້ນີ້ກະເຮົາວັດພະທັນໃຈ ເພື່ອມຸ່ງໜ້າສູ່ນະຄອນຫຼວງວຽງຈັນ. ເປັນແນວໃດກະຕິດຕາມເບິ່ງບັນຍາກາດຍາວໆນຳກັນໄດ້ເລີຍ. ເດີນທາງຈາກສະຫວັນນະເຂດມຸ່ງສູ່ວຽງຈັນອີກແລ້ວ. ຕອນນີ້ຂ້ອຍເປັນຜູ້ບ່າວວຽງຈັນ ເວົ້າຜິດ ມື້ວານນີ້ຂ້ອຍເປັນຜູ້ບ່າວສະຫວັນນະເຂດ ມີໄດ້ຖືຕົ້ມ ເພາະຂ້ອຍໄມ່ມີຜູ້ສາວ. ຕອນເຊົ້ານີ້ຂ້ອຍກໍຍັງເປັນຜູ້ບ່າວສະຫວັນນະເຂດ ແລະ ຊິໄປເປັນຜູ້ບ່າວທ່າແຂກພ້ອມເນາະ. ແລ້ວກະຊິໄປຮອດວຽງຈັນເນາະ ໄປເບິ່ງກັນເລີຍ ຮອດວຽງຈັນປັບເລີຍ ຂ້ອຍຫາຍໂຕໄປ. ອັນນີ້ແມ່ນວັດຫົວເມືອງ ພໍ່ແມ່ພີ່ນ້ອງ ກ່ອນເຮົາຈະອອກຈາກສະຫວັນນະເຂດເນາະ ສາທຸ. ຊິຜ່ານເຮືອນເວງ ກິນປີ້ງໄກ່ກ່ອນພີ່ນ້ອງ. ໂດຍ ເຮັດແຍກເຮັດສອງຖົງເດີ ແຍກສອງຖົງ. ແມ່ນລະ ປີ້ງໄກ່ເຊໂນ ປີ້ງຮ້ອນໆເລີຍ. ຜູ້ໃດໄປພໍ້ກັນຢູ່ວຽງຈັນເດີບັດນີ້. ວາສະໜາຂ້ອຍຄືຊິໄດ້ຈອບເບິ່ງແຕ່ຜູ້ສາວນີ້ບໍ່? ວາສະໜາຜູ້ຂ້ານີ້. ວັດພະທັນໃຈ. ວັດພະທັນໃຈ ຜູ້ໃດມາກໍຕ້ອງມາກາບມາໄຫວ້ບໍລິເວນນີ້ ວັດ ເປັນຄັ້ງທີສອງທີ່ຂ້ອຍໄດ້ເຂົ້າມາວັດພະທັນໃຈແຫ່ງນີ້ ຢູ່ທີ່ໄຊບູລີ. ຄົນກໍກຳລັງຫຼັ່ງໄຫຼເຂົ້າມາເນາະ. ມຸ່ງມາດປາດຖະໜາແລ້ວ ຂ້ານ້ອຍຈຶ່ງໄດ້ມາແຕ່ງຂັນຂໍ ໄດ້ມາຍໍຂັນແກ້ ທີໜ້າບໍ່ໃຫ້ວ່າຍັງ ທີຫຼັງບໍ່ໃຫ້ວ່າຄ້າງ. ທຳມະເສເດສະເນຕັງ ພຸດທາປະຈາຍິໂນ ຊິພາໄປເບິ່ງອັນນ່າ ນົກຍູງ ພໍ່ແມ່ພີ່ນ້ອງເນາະ ຢູ່ທີ່ວັດພະທັນໃຈ. ເຮົາໄດ້ຍິນສຽງມັນຮ້ອງກຸກໆເນາະ. ຕອນນີ້ມັນມາຮອດວັດພະທັນໃຈແລ້ວ ເລີຍຊິພາຍ່າງໄປເບິ່ງກ່ອນ. ນີ້ຂ້າງໃນ ເພິ່ນເຮັດເປັນກົງໄວ້ຄັກອີ່ຫຼີ ພໍ່ແມ່ພີ່ນ້ອງເອີຍ. ນີ້ ສີຂາວ ຫຶ ນົກຍູງບໍ່? ກວາງຫຼືຟານ? ໜ້າຈະເປັນຟານນີ້. ສອງໂຕ. ໜໍ່ໄມ້ເຕັມຢູ່ ເປັນຕາສະອອນ ແຕ່ໜໍ່ໄມ້. ວັດປ່າທັນໃຈ ໄຊບູລີ. ຮົ່ມເຢັນ. ອັນນີ້ຂາຍແບບລະເຮັດປວກ ອັນລະແສນນະ ອັນລະແສນເນາະ. ສາມອັນຫຼຸດຢູ່ ຫຼຸດໄດ້ເທົ່າໃດ? ເອົາ 250,000 ໝົດສາມອັນ. ຫຼັງຈາກທີ່ເຮົາຖາມເຫັດໂປະແລ້ວ ເຮົາກະໄດ້ເດີນທາງມາເນາະ ພໍ່ແມ່ພີ່ນ້ອງ ກະພີ້ແຫຼະ ກາຍທ່າແຂກເພິ່ນເລີຍມາພີ້ແຫຼະເນາະ ເພາະວ່າ ອັນ ຖາມເຫັດໂປະແລ້ວກະມີຮູ້ວ່າເຫັດໂປະອີ່ຫຼີບໍ່ ເພາະວ່າມັນຈະເປັນດຳໆແດ່ຈັກໜ້ອຍ ພໍ່ແມ່ພີ່ນ້ອງ ກະຢ້ານຖືກເຫັດເບີນະເນາະ. ຖ້າຖືກເຫັດເບີມານີ້ອັນຕະລາຍເກີດເລີຍນະ ພໍ່ແມ່ພີ່ນ້ອງເນາະ ເພາະວ່າເຫັດເກີດຈາກທຳມະຊາດກະແມ່ນຢູ່ເນາະ ແຕ່ວ່າມັນກະປະປົນກັນໄປເດ້ກັບເຫັດຜີເບີນະເນາະ. ຖ້າເພິ່ນລະຮູ້ແດ່ວ່າເບິ່ງເຫັດຜີເບີນະ ເບິ່ງແນວໃດແດ່ ເບິ່ງເຫັດທີ່ກິນບໍ່ໄດ້ຫັ້ນນະເນາະ ເພິ່ນລະຮູ້ຈັກກະຄອມເມັນບອກກັນໃນຄລິບວິດີໂອນີ້ເນາະ ພໍ່ແມ່ພີ່ນ້ອງ. ເຮົາກະຈະໄດ້ພາເດີນທາງໄປນະຄອນຫຼວງວຽງຈັນແດ່ເນາະ ເຮົາກະຜ່ານຕະຫຼາດເນາະ ພໍ່ແມ່ພີ່ນ້ອງ ຜ່ານຕະຫຼາດມາ ແລ້ວກະຜ່ານໄລຍະການເດີນທາງຂອງເຮົາເນາະ ເສັ້ນທາງຜ່ານປ່າ ຜ່ານດົງ ຜ່ານຄຸ້ມ ຜ່ານໂບກເນາະ ບ້ານເຮືອນປະຊາຊົນ ພໍ່ແມ່ພີ່ນ້ອງ. ອັນນີ້ແມ່ນແຖວປາກກະດິງເດີ ກາຍປາກກະດິງມາແລ້ວເນາະ ແຖວນີ້ຫັ້ນຈະມີທົ່ງໄຮ່ທົ່ງນາ ບ້ານເຮືອນປະຊາຊົນ ນີ້ຕາມນີ້ເລີຍ. ສະພາບການເສັ້ນທາງ ໄລຍະການເດີນທາງກະ ໂອ້ຍ ງາມຫຼາຍເນາະ ຄືເຮົາໄດ້ເຫັນນີ້ແຫຼະ ເປັນບາງຊ່ວງບາງຕອນທີ່ວ່າໄດ້ຖ່າຍເອົາບັນຍາກາດງາມໆເນາະ ໃຫ້ FC ໄດ້ເຫັນໄດ້ຊົມນຳກັນ. ນີ້ແນວນີ້ເລີຍເນາະ ມີພູຜາປ່າໄມ້ ເຮືອນຊານບ້ານຊ່ອງ ໂຮງຈັກໂຮງງານກຳລັງຊິໄດ້ເລີ່ມເກີດຂຶ້ນ. ຕອນນີ້ແມ່ນເຮົາເຂົ້າມາຮອດວຽງຈັນແລ້ວ ພໍ່ແມ່ພີ່ນ້ອງ ຊິໄດ້ເປັນຜູ້ບ່າວວຽງຈັນແລ້ວບາດນີ້ເນາະ ກະຕິດຕາມເບິ່ງນຳກັນຕອນຕໍ່ໄປ. ມາເປັນຜູ້ບ່າວວຽງຈັນແລ້ວບາດນີ້ ຊິເອົາຮູບປະຕູໄຊໃຫ້ເບິ່ງ ງາມໆເນາະ ພໍ່ແມ່ພີ່ນ້ອງ. ດຽວເຮົາຊິເອົາຂຶ້ນຂ້າງນີ້ເລີຍ ເບິ່ງນຳກັນ ງາມບໍ່? ເປັນແນວໃດກໍຄອມເມັນເນາະ. ເອົາ ຄລິບນີ້ກະຢູ່ດີມີແຮງທຸກຄົນທຸກທ່ານເດີ. ມີຮູ້ວ່າຊິໄດ້ພໍ້ຜູ້ສາວວຽງຈັນບໍ່? ມາວຽງຈັນສີ່ຫ້າເທື່ອ ຍັງບໍ່ທັນໄດ້ພໍ້ຜູ້ສາວວຽງຈັນ. ດຽວພໍ້ຜູ້ສາວວຽງຈັນເດ້ເນາະ ຊິມີຢູ່ບໍ່? ຄັນມີກະມາໂຕະອັນທິດບ້າງຄົນນີ້ແດ່ເດີ ມາໂຕະແດ່. ຕອນນີ້ແມ່ນມາຮອດວັດແລ້ວ ພໍ່ແມ່ພີ່ນ້ອງເນາະ ມາຮອດວຽງຈັນແລ້ວ. ໜ້າຕາຂ້ອຍຄືປ່ຽນໄປເນາະ ສີກ້ອງຄືເປັນອັນນີ້. ຮອດວັດແລ້ວເດີພີ່ນ້ອງເອີຍເນາະ ມື້ນີ້ກໍນອນຢູ່ພີ້ແຫຼະ ກໍຖ້າຕິດຕາມເບິ່ງນຳກັນວ່າເຮົາຊິໄປເຮັດເພື່ອໃດອີກເນາະ ໃນຕອນຕໍ່ໄປ. ຮອດແລ້ວ. ຝາກຕິດຕາມບາງດ້ວຍນະຄັບ ຂອບໃຈຫຼາຍໆ.